ສະຫວັດດີຄ່ະ ມື້ນີ້ກະຊິມາເຮັດງານໃຫ້ພີ່ນ້ອງເບິ່ງເນາະ ວ່າງານອີ່ຫຍັງ ໄດ້ຖ່າຍເບິ່ງໃຫ້ແຕ່ຊ່ຳນີ້ແຫຼະເນາະພີ່ນ້ອງ. ປະກອບຫຼອດໄຟເດີຈ້າເດີ ປະກອບດອກໄຟ ແລ້ວກະຊິເອົາເຂົ້າຫ້ອງເນາະ ເຂົ້າຫ້ອງ ແລ້ວກະເອົາຕົ້ນເຂົ້າເນາະພີ່ນ້ອງ ເຂົ້າ ຄືທີ່ຖ່າຍໃຫ້ພີ່ນ້ອງເບິ່ງຫັ້ນແຫຼະເນາະ ໃນຫ້ອງນັ້ນແຫຼະເນາະ. ຄັນເອົາຕົ້ນເຂົ້າແລ້ວກະຖ່າຍໃຫ້ເບິ່ງບໍ່ໄດ້ແລ້ວເນາະ ຖ່າຍບໍ່ໄດ້ ຄັນເອົາຕົ້ນເຂົ້າແລ້ວກະໄດ້ ພີ່ນ້ອງເອີຍ. ເຮັດງານສວນເນາະພີ່ນ້ອງ ຄ້າຍໆສວນນີ້ແຫຼະຈ້າ ແຕ່ວ່າບາງເທື່ອກະຢູ່ຫ້ອງແອ ບາງເທື່ອກະຢູ່ຂ້າງນອກເນາະ ບາງເທື່ອກະແດດ ບາງເທື່ອກະເຢັນຫັ້ນແຫຼະເນາະພີ່ນ້ອງ. ມື້ນີ້ກະເພິ່ນມາໃຫ້ປະກອບໄຟ ແລ້ວກະຊິ ແຕ່ເອົາເຂົ້າໄປແຂວນຢູ່ຫ້ອງບາດນີ້ ປະກອບກະລຸກໄປລຸກຂຶ້ນລຸກລົງຢູ່ນີ້ແຫຼະເນາະພີ່ນ້ອງ. ຊີວິດແຕ່ລະມື້ແຕ່ລະເວັນກະຊິປະມານນີ້ແຫຼະຈ້າ ບາງເທື່ອກະເຮັດປູກຕົ້ນ ບາງເທື່ອກະເກັບໃບເນາະ ບາງເທື່ອກະຕັດດອກ ບາງເທື່ອກະແຕ່ງດອກຢູ່ຫ້ອງແອ ນີ້ແຫຼະ. ອັນນີ້ກະຍັງບໍ່ເຄີຍເຮັດເນາະ ກຳລັງມາເຮັດມື້ແລກຈ້າ ອັນນີ້ຫາ ກະລຸກໆນັ່ງໆຢູ່ນີ້ແຫຼະພີ່ນ້ອງເອີຍ ຊີວິດ ປະກອບໃສ່ໃຫ້ມັນເຕັມຄືທາງຫຼັງຫັ້ນແຫຼະເນາະ ໃຫ້ມັນເຕັມແບບນັ້ນ. ອັນນີ້ກະຄືກ່ອງກຳລັງເປີດໃໝ່ ກະຊິປະມານນີ້ແຫຼະພີ່ນ້ອງ ເອົາມາຈັບວາງໄວ້ ແລ້ວກະເອົາດອກມັນມາໃສ່ ມັນກະຊິມີລັອກຂອງມັນຢູ່ຈ້າພີ່ນ້ອງ ມັນກະຊິມີລັອກຂອງມັນເນາະ ແຜງ ເປັນຫຼອດ ເປັນຫຼອດ ເປັນແຜງ ເປັນໜານະລົງມາ ແລ້ວກະສີມ່ວງກະເອົາໃສ່ສີມ່ວງເນາະ ມັນຊິມີລັອກບອກຢູ່. ງ່າຍໆ ພີ່ນ້ອງ ບໍ່ໄດ້ຍາກ ສີມ່ວງກະໃສ່ສີມ່ວງ ສີຂາວກະໃສ່ສີຂາວເນາະ ພໍເພິ່ນໄປເປີດ ເພິ່ນກະຊິປັບເອງເປັນສີມ່ວງສີຂາວອີ່ຫຍັງຂອງເພິ່ນນັ້ນແຫຼະເນາະພີ່ນ້ອງ. ກະດາດນີ້ເຮົາກະຂາຍໄດ້ເດີຈ້າເດີ ເກັບໄວ້ຂາຍຈ້າ. ກະດາດນີ້ຄືຄົນງານນີ້ແຫຼະຊິຂາຍມາຊື້ນ້ຳພໍໄດ້ກິນເນາະ ພໍໄດ້ຊື້ນ້ຳກິນ. ເກັບຂາຍໄດ້ ກະດາດກະໄດ້ ກະດາດຫຼາຍເດ້ພີ່ນ້ອງເອີຍ ບໍ່ໄດ້ໜ້ອຍເດີນີ້. ລຸກໆນັ່ງໆໄປຈັ່ງຊີ້ແຫຼະພີ່ນ້ອງນີ້ ປະກອບຈົນເຕັມແຜງມັນນີ້ແຫຼະ 13 ອັນ 12 13 ອັນ ຈົນເຕັມແຜງຄືແນວນີ້ແຫຼະຈ້າພີ່ນ້ອງ. ລຸກໆນັ່ງໆຢູ່ສອງມື້ນີ້ແຫຼະຈ້າ ປະກອບດອກໄຟ. ອັນນີ້ຄືສີມ່ວງ ກະໃສ່ລັອກສີມ່ວງເນາະພີ່ນ້ອງ ມັນຊິມີລັອກມັນງ່າຍໆຈ້າ. ແຕ່ກະບໍ່ເຄີຍປະກອບຈັກເທື່ອ ມາປະກອບເທື່ອແລກນີ້ແຫຼະ ເພິ່ນສອນກະງ່າຍໆໜຶ່ງດອກ. ມັນຊິມີລັອກຂອງມັນເນາະ ມັນຊິມີຕົວລັອກຂອງມັນ ເຮົາດັນເຂົ້າໄປແລ້ວກະມັນກະຊິມີຕົວລັອກມັນ. ກະເຮັດຊ່ຳນີ້ແຫຼະມື້ນີ້ ກະດາດເຮົາກະຊິມາກຣີດໄວ້ເນາະ ເຮົາຊິມາເກັບໄວ້ ອັນນີ້ກະດາດ ເຮົາກະຊິໄດ້ໄປຂາຍຈ້າພີ່ນ້ອງ. ຊີວິດກະໄດ້ໃຊ້ໃຫ້ມັນມີປະໂຫຍດເນາະ ກະດາດກະຄືບໍ່ໄດ້ຖິ້ມເດີຈ້າ ກະດາດກະຄືຂາຍຈ້າ ເກັບໄວ້ຂາຍ ໄດ້ເງິນຈ້າ. ອັນນີ້ຄືໂຕທີ່ປະກອບແລ້ວເດີຈ້າເດີ ຊິມາຖ່າຍໃຫ້ເບິ່ງນີ້ ອັນນີ້ຄືໂຕເຮົາປະກອບແລ້ວເນາະ 30 40 ແຜງພີ່ນ້ອງເອີຍ ລາຄາກະອັນລະ 10000 ກວ່າບາດ ຜູ້ແຜງໜຶ່ງນີ້ພີ່ນ້ອງເອີຍ. ຫຼອດໄຟເພິ່ນບໍ່ໄດ້ທຳມະດາເດ້ ເພິ່ນລົງທຶນຢູ່ນີ້ນີ້ກະໄດ້ 40-50 ລ້ານແຫຼະ. ງາມຄັກ ບັດພໍປະກອບແລ້ວລະພີ່ນ້ອງເອີຍ. ເອົາລະເນາະພີ່ນ້ອງເນາະ ຄລິບນີ້ກະນ້ອງຂໍຝາກໄວ້ສ່ຳນີ້ເດີຈ້າເດີ ຝາກກົດໄລກົດແຊເຂົ້າມາຕິດຕາມຮັບຊົມນ້ອງນີ້ເດີຈ້າ. ສະຫວັດດີຄ່ະ ສູ່ຜູ້ສູ່ຄົນ.